ສະບາຍດີ ສະບາຍດີທຸກຄົນກັນເລີຍ. ແລງຂອງມື້ນີ້ທາງແຟກເອງກໍໄດ້ມາເບິ່ງສວນໝາກເດືອຍ ມາເບິ່ງສວນໝາກເດືອຍ ບໍ່ຮູ້ວ່າການສີດຢາທີ່ວ່າໄປແລ້ວນັ້ນເນາະ ວ່າມັນຈະເປັນຈັ່ງໃດ ມັນຕາຍຄັກຫຼືບໍ່. ເທົ່າທີ່ແຟກໄດ້ມານີ້ແມ່ນເບິ່ງເນາະ ເຮົາເບິ່ງນີ້ແມ່ນບາງບ່ອນກໍແມ່ນ ໂອ້ ຄັກ ຕາຍຄັກດີອີ່ຫຼີເດ້ ຕາຍຄັກຂະໜາດເລີຍ. ເບິ່ງຫຍ້ານີ້ແມ່ນເຮົາສີດນີ້ແມ່ນຕາຍຄັກຂະໜາດ ມີແຕ່ວ່າໂຕທີ່ຂຽວໆນີ້ແມ່ນກໍຄືໝາກເດືອຍເຮົາ. ເບິ່ງຝົນນີ້ໃກ້ຈະຕົກແລ້ວນີ້ນະ ບໍ່ຮູ້ວ່າຊິໄດ້ແຂ່ງຝົນກັບບໍ່ນີ້ເນາະ. ຫາກໍມາຮອດທຸກຄົນ ແຟກເອງກໍຫາກໍມາຮອດສວນຫວ່າງກີ້ນີ້ເນາະ. ມາຮອດສວນແລ້ວກໍເຊົາເມື່ອຍ ແລ້ວກໍຫຼັງຈາກນັ້ນເຮົາຈະພາທຸກຄົນໄປເລາະເນາະ ພາທຸກຄົນໄປເລາະເບິ່ງສວນໝາກເດືອຍຂອງແຟກເນາະ ວ່າເປັນຈັ່ງໃດ ໝາກເດືອຍງາມບໍ່ ແລະກະຢາທີ່ສີດໄປນັ້ນນີ້ເຫັນຜົນບໍ່ ຫຍ້າຕາຍດີບໍ່ຊີ້. ຖ້າວ່າຫຍ້າຕາຍບໍ່ດີນີ້ ມັນກະຍັງບາງບ່ອນ ທາງແຟກກະຊິໄດ້ມາສີດ ໄດ້ມາສີດລ້ຳຄືນໃໝ່ເນາະ. ໂອ້ ບັນຍາກາດນຳຮົ້ວນຳສວນເນາະ ມັນກະເປັນແບບນີ້. ດຽວແຟກຈະຮ້ອງເພງລອງເບິ່ງເນາະ ຈະຮ້ອງເພງເພງໜຶ່ງ ຕ້ອນຮັບບັນຍາກາດແບບນີ້. ແລະກະໃນໂຕແຟກເອງ ໂຕແຟກເອງກະຢູ່ທີ່ຫຼວງພະບາງຄືກັນ. ສວຍງາມເດັ່ນ ເມື່ອມາເຫັນເມືອງຫຼວງພະບາງ ຊື່ຊຽງທອງລ້ານຊ້າງ ນັບແຕ່ປາງປະຖົມກ້າວມາ ທ່ຽວຊົມບຸລິຍະສະຖານ ເກົ່າແກ່ບູຮານງົດງາມລ້ຳຄ່າ ວັດວາພຸດທະສາສະໜາ ຫຼັງຄາດັ້ງເດີມໄດ້ເຫັນ ວາດຊົງລາຍເຫຼົ່ານັ້ນເປັນ ອະນຸສອນສືບທອດຕະຫຼອດມາ. ເຫັນອົງເຈດີ ພະທາດພູສີຕັ້ງສູງສະຫງ່າ ມິ່ງຂວັນເມືອງນານມາ ແຄມທາລານ້ຳຄານລ່ອງໄຫຼ ເວົ້າສຽງເປັນສຳນຽງເມືອງເໜືອ ເກື້ອໜູນຈຸນເຈືອ ເພື່ອນມິດຊິດໃກ້ ຊາວເມືອງຫຼວງເອີຍຄຳຫວານ ໄດ້ຜ່ານພົບໃຈໃຝ່ປອງ ໄດ້ຊົມຄຳຍໍຍ້ອງ ເມືອງມໍລະດົກໂລກອັນສະຫງ່າງາມ. ງາມແທ້ ແມ່ນ້ຳຂອງ ຫຼຽວມອງນ້ຳຂອງຄົດລ້ຽວ ຂຶ້ນເໜືອນຳທ່ຽວ ຊົມທ່ຳຕິ່ງທຳມະຊາດທີ່ແສນງາມ ພູຜາກ້ອງຫາແຄມນ້ຳ ແສນງາມຝັ່ງແມ່ນາທີ. ໂອ້ ຫຼວງພະບາງ ດິນເອກອ້າງສົດສວຍຍັງມີ ນ້ຳຕົກຕາດກວ້າງສີ ຊື່ນຊີວີ ເມື່ອຍາມຫຼຽວມອງ ສຸດສວຍທຳມະຊາດຕາດຫີນ ນ້ຳຕົກຫຼັ່ງລິນ ສູງຊັນດັ່ງກອງ ແສນງາມນ້ຳກະຈາຍສີຂາວ ໄດ້ຊົມຊົ່ວຄາວເປັນສຸກໃຈ ເຖິງຍາມຕ້ອງຂໍລາໄປ ໄວ້ທ່ຽວໃໝ່ຈະກັບມາຫຼວງພະບາງ. ງາມແທ້ແມ່ນ້ຳຂອງ ຫຼຽວມອງນ້ຳຂອງຄົດລ້ຽວ ຂຶ້ນເໜືອນຳທ່ຽວ ເບິ່ງທ່ຳຕິ່ງທຳມະຊາດທີ່ແສນງາມ ພູຜາກ້ອງໜາແຖມນ້ຳ ແສນງາມຝັ່ງແມ່ນາທີ. ໂອ້ ຫຼວງພະບາງ ຖິ່ນເອກອ້າງສົດສວຍຍັງມີ ນ້ຳຕົກຕາດກວ້າງສີ ຊື່ນຊີວີ ເມື່ອຍາມຫຼຽວມອງ ສຸດສວຍທຳມະຊາດຕາດຫີນ ນ້ຳຕົກຫຼັ່ງລິນ ສູງຊັນດັ່ງກອງ ແສນງາມນ້ຳກະຈາຍສີຂາວ ໄດ້ ຊົມຊົ່ວຄາວເປັນສຸກໃຈ ເຖິງຍາມຕ້ອງຂໍລາໄກ ໄວ້ທ່ຽວໃໝ່ຈະກັບມາຫຼວງພະບາງ. ມາ ທຸກຄົນພ້ອມກັນແລ້ວຫຼືບໍ່ເນາະ? ດຽວທາງແຟັກຈະພາໄປເລາະຢູ່ເບື້ອງພຸ້ນເລີຍເນາະ ເບື້ອງພຸ້ນກ່ອນ ແລ້ວກະເລາະມາຕາມໂຕນີ້ເນາະ. ເຮົາຈະໄປເລາະເບິ່ງວ່າຫຍ້າຕາຍດີສ່ຳໃດເນາະ. ດຽວເຮົາໄປກັນເລີຍ. ໃສ່ໝວກ ພາຍຖົງກ່ອນ. ໄປ. ຢູ່ທີ່ຕູບ ຫຼືວ່າຖຽງນີ້ກະມີຕົ້ນໝາກຫຸ່ງເນາະ ຕົ້ນໝາກຫຸ່ງ ກຽມຊິດົກແລ້ວນີ້ ກຽມຊິສຸກແລ້ວ. ມັນຊິແກ່ທັນບໍ່ນີ້ເນາະ? ຢ້ານແຕ່ຊິໄດ້ກິນກ່ອນມັນແກ່. ດຽວເຮົາຈະເລາະຂຶ້ນໄປເທິງພຸ້ນກ່ອນ. ໄປເລີຍ ໄປເລີຍ. ຈະປະລົດຈັກໄວ້ຢູ່ພີ້ກ່ອນເນາະ. ດຽວມາເດີ ດຽວມາເລາະເບິ່ງ. ໂອ້ ຕາຍດີ ຕາຍດີ ຕາຍດີຂະໜາດເລີຍ ທຸກຄົນເບິ່ງເລີຍເນາະ. ຫຍ້າຄາກໍຕາຍບັກດີໆ ຄັກຫຼາຍ ຄັກຫຼາຍ. ຫຍ້າຄາກໍບໍ່ເວັ້ນນະ ຕາຍດີ ຕາຍອີ່ຫຼີອີ່ຫຼໍ. ເຫັນບໍ່? ໝາກເດືອຍຢູ່ລຸ່ມ ມັນກຳລັງຄືນເນາະ. ບາງບ່ອນມັນກະແບບມີໂຕມາເຮັດມັນ ມັນບໍ່ຄືນກໍມີບາງບ່ອນເນາະ ແຕ່ວ່າຄືນສ່ວນຫຼາຍ. ດຽວຈະໃຫ້ກ້ອງຫຼັງນຳເນາະ ດຽວຈະໃຫ້ກ້ອງຫຼັງນຳທາງເດີ. ເປັນບາງຈຸດທີ່ມັນບໍ່ຕາຍເນາະທຸກຄົນເນາະ ທີ່ວ່າແຟັກຊິໄດ້ມາສີດໃໝ່ ບາງບ່ອນທີ່ມັນບໍ່ຕາຍ ແຕ່ບໍລິເວນນີ້ເນາະ ທີ່ມັນບໍ່ຢາກຕາຍ ຕາຍບໍ່ໝົດວ່າຊັ້ນຊະ ແຕ່ມັນກໍເລີ່ມມຸດໆໆລົງໄປເນາະທຸກຄົນເນາະ. ຫອມລາບຫວາເນາະ ຫອມລາບບໍ່ທຸກຄົນເນາະ ມັນກຳລັງຈະມຸດໆໆໆໄປເລີຍ. ນີ້ຄືໂຕນີ້ນະເນາະ ແມ່ນບໍ່ທຸກຄົນ ຫອມລາບເນາະ ຫຍ້າຫອມລາບເນາະ ໂຕນີ້ເນາະ ແຕ່ວ່າຫຍ້າຫອມລາບນີ້ກະໝຸ່ນອຸ້ຍປຸ້ຍເລີຍນີ້ ເຫັນບໍ່ເນາະ ດັ່ງທີ່ທຸກຄົນເຫັນນີ້ ໝຸ່ນອຸ້ຍປຸ້ຍເລີຍ. ຕາຍດີ. ເບື້ອງນີ້ ໝາກເດືອຍນີ້ມັນບໍ່ຄ່ອຍຂຶ້ນເວີຍ ເບື້ອງນີ້ນະ ຂຶ້ນເປັນຈຸດເປັນຈຸດ ຫ່າງຫຼາຍເຕີບເບື້ອງນີ້. ດຽວເຮົາຈະລົງໄປເບິ່ງຢູ່ທາງລຸ່ມພຸ້ນເນາະ. ບາງຕົ້ນບາງລຳກໍບັກສູງໆແຫຼະທຸກຄົນ ເຫັນບໍ່? ລຳທີ່ມັນງາມນີ້ມັນກໍບັກງາມໆເນາະ. ລຳທີ່ມັນງາມ. ສວຍງາມເດັ່ນ ເມື່ອມາເຫັນເມືອງຫຼວງພະບາງ ຊື່ສຽງຂອງລ້ານຊ້າງ ນຳແຕ່ປາງປະຖົມກ້າວມາ ທ່ຽວຊົມປຸລິຍະສະຖານ ເກົ່າແກ່ບູຮານ ງົດງາມລ້ຳຄ່າ ວັດວາພຸດທະສາສະໜາ ຫຼັງຄາດັ້ງເດີມໄດ້ເຫັນ ວາດຊົງລາຍລາວນັ້ນເປັນ ອະນຸສອນສືບທອດຕະຫຼອດມາ. ເຫັນອົງເຈດີ ພະທາດພູສີຕັ້ງສູງສະຫງ່າ ມິ່ງຂວັນເມືອງນັ້ນ